ສະໜັບສະໜູນໂດຍເສຍຄົມໄວຟາຍ ຄື້ນຄູ່ໃຈຂອງຄົນສຳເລັດ. ສະບາຍດີ, ຂ້າພະເຈົ້າ ຫຸມພັນ ໄຊຍະລາດເນາະ. ມື້ນີ້ຂ້າພະເຈົ້າມີໜຶ່ງຫົວຂໍ້ມາແລກປ່ຽນ ກໍຄືສະພາບອະສັງຫາລິມະຊັບ ໃນປັດໄຈທີ່ກະທົບຕໍ່ມູນຄ່າຊັບສິນເນາະ ແຕ່ປີ 2008 ຫາປີ 2018 ຊຶ່ງປີ 2008 ນັ້ນເປັນປີທີ່ຂ້າພະເຈົ້າເລີ່ມເຂົ້າມາເຮັດອະສັງຫາລິມະຊັບ. ສະພາບອະສັງຫາແຕ່ປີ 2008 ຫາປີ 2018 ເປັນແນວໃດເຈົ້າ? ມັນມີຢູ່ໜຶ່ງປັດໄຈ ກໍຄືວ່າໃນຊ່ວງປີ 2011 2012 ເນາະ ທາງລັດຖະບານເພິ່ນກະມີນະໂຍບາຍຫັນຊັບສິນເປັນທຶນຫັ້ນແຫຼະ, ຫັນຊັບສິນຫັ້ນແຫຼະຂອງລັດກາຍເປັນຂອງບຸກຄົນ ເປັນຂອງບໍລິສັດໄປ. ໃນໄລຍະເວລານັ້ນກໍຈະເຫັນວ່າບັນດານັກລົງທຶນທັງພາຍໃນ ແລະກະຕ່າງປະເທດເນາະ ພາກັນລົງທຶນໃນອະສັງຫາ. ເຮົາກໍຈະເຫັນວ່າບັນດາ prime location property ຫຼືວ່າຫຼັກຊັບທີ່ຢູ່ບ່ອນຈຸດສຳຄັນເນາະ ຈຸດໃຈກາງເມືອງຫັ້ນ ກໍຈະມີນັກລົງທຶນເຂົາເຈົ້າໄປສ້າງຕຶກມາແລກປ່ຽນເນາະ. ນັກລົງທຶນຕ່າງປະເທດກໍແມ່ນວ່າກໍມາລົງທຶນໃນເຂດເສດຖະກິດພິເສດ, ເຂດເສດຖະກິດພິເສດກໍເກີດຂຶ້ນຫຼາຍ ນັບຕັ້ງແຕ່ພີ້ແຫຼະ ໂຄງການບຶງທາດຫຼວງ, ໂຄງການວີຕ້າພາກ, ໂຄງການດົງໂພສີ, ໂຄງການລ່ອງແທ່ງ, ອັນນີ້ແມ່ນຢູ່ໃນນະຄອນຫຼວງ, ແລ້ວກະຢູ່ທົ່ວປະເທດກໍມີເຂດເສດຖະກິດພິເສດ, ເຂດເສດຖະກິດສະເພາະເກີດຂຶ້ນຫຼາຍ. ແຕ່ວ່າຜົນກະທົບຕໍ່ມູນຄ່າຊັບສິນ ກ່ອນໜ້ານັ້ນເນາະ ລາຄາຊັບສິນນີ້ກະບໍ່ໄດ້ມີການເໜັງຕີງຫຼາຍ ເມື່ອເພິ່ນມີນະໂຍບາຍໂຕນີ້ຂຶ້ນມາ ເຊິ່ງສ້າງຄວາມແຂ່ງຂັນທາງດ້ານລາຄາມູນຄ່າຂອງຊັບສິນ ກໍຈະມີການເໜັງຕີງຂຶ້ນໄປຫຼາຍເນາະ. ຍົກຕົວຢ່າງ ຫຼັກຊັບ ຊັບສິນ ລາຄາເອີ້ນຊື້ເອີ້ນຂາຍຢູ່ເຂດແຖວປະຕູໄຊ ຖະໜົນລ້ານຊ້າງເຮົານີ້ ກ່ອນໜ້ານັ້ນກໍຈະຢູ່ທີ່ປະມານແມັດກາເລໜຶ່ງປະມານ 1,500 ໂດລາເນາະ ຕໍ່ຕາແມັດ. ຫຼັງຈາກເພິ່ນມີນະໂຍບາຍໂຕນີ້ຂຶ້ນມາເນາະ ແລ້ວກໍເຮັດໃຫ້ລາຄາຂອງຊັບສິນນີ້ ຈາກ 3,000 ເປັນ 4,000 ເນາະ, ບາງເຈົ້າກໍເອີ້ນຢູ່ທີ່ 5,000 ເນາະ, ບ່ອນເຂດອ້ອມແອ້ມແຖວຕະຫຼາດເຊົ້າ ບ່ອນເຂດຫຼັງປະຕູໄຊມາທາງພີ້ກໍຂຶ້ນຈາກ 1,500 ເປັນ 3,000 ເນາະ, ເບື້ອງຫຼັງປະຕູໄຊມາຮອດແຖວທາດຫຼວງ ຮອດແຖວໂພນພະເນົາ ໂພນເຄັງຫັ້ນ ກໍຈະເຫັນວ່າມີອະສັງຫາກໍເກີດຂຶ້ນຫຼາຍ, ມີໂຄງການໃຫຍ່ໆກໍເກີດຂຶ້ນຫຼາຍ, ກໍຈະເຫັນວ່າຢູ່ໃນຕົວເມືອງເນາະ ກໍມີພັກຊັ້ນຫັ້ນເກີດຂຶ້ນໃນຊ່ວງໄລຍະເວລານັ້ນ. ໂຕນີ້ກໍຈະເປັນໜຶ່ງໃນປັດໄຈທີ່ມີຜົນກະທົບຕໍ່ມູນຄ່າຂອງຊັບສິນຮອດປີ 2018 ເນາະ ກ່ອນໂຄວິດ. ໃນຄລິບຕໍ່ໄປເນາະ ຂ້າພະເຈົ້າຊິມາແລກປ່ຽນໃນຊ່ວງໂຄວິດ ແລ້ວກະຫຼັງໂຄວິດມາຮອດປີ 2025 ປັດຈຸບັນນີ້ເນາະ ທາງດ້ານສະພາບຕະຫຼາດອະສັງຫາມັນເປັນແນວໃດ. ຢ່າລືມກົດຕິດຕາມຊ່ອງຂອງຂ້າພະເຈົ້າ ເພື່ອໃຫ້ກຳລັງໃຈຂ້າພະເຈົ້າ ແລະກະທີມງານສ້າງສິ່ງດີໆໃຫ້ກັບສັງຄົມລາວ. ສຳລັບຄລິບນີ້ມີເທົ່ານີ້ກ່ອນ. ສະບາຍດີ. ສະໜັບສະໜູນໂດຍເສືອໂຄ່ງໄວຟາຍ ເພື່ອນຄູ່ໃຈຂອງຄົນສຳເລັດ. ມີຈຳໜ່າຍຕາມຮ້ານມິນິມາດໃກ້ເຮືອນທ່ານ. ທ່ຽງທຳ ວ່ອງໄວ ແລະ ຢ່າງມືອາຊີບ. Fast, accurate, and professional.